ສະບາຍດີ ທາງ CIT ເຮົາຈະມາແນະນຳຕໍ່ກ່ຽວກັບການສ້າງເວັບໄຊໂດຍ WordPress ເນາະ. ໃນບົດທີ 1 ຂ້າພະເຈົ້າໄດ້ແນະນຳໄປແລ້ວກ່ຽວກັບການຕິດຕັ້ງ WordPress ເນາະ. ມື້ນີ້ເຮົາຈະມາຮູ້ຄ່າຕ່າງໆໃນໂຕແອດມິນມັນເນາະ. ຢ່າງຂ້າພະເຈົ້າຈະ Enter ເຂົ້າແອດມິນໄປ ມັນຈະໃຫ້ເຂົ້າລະຫັດ ກໍຄືນັ້ນຂ້າພະເຈົ້າໄດ້ຕັ້ງມາກໍຄືແອດມິນເນາະ ລະຫັດ 1 2 3 4 5 6 ເນາະ. Enter ກົດ Login ເຂົ້າໄປເນາະ. ນີ້ ຖືມາມັນຈະມີຈຳພວກເອີ້ນວ່າຄຳສັ່ງຕ່າງໆເນາະ ຢູ່ພາກເບື້ອງຊ້າຍມືນີ້ເນາະ. ຕົວຢ່າງວ່າເຮົາຈະ visit ເຮົາຈະເຂົ້າໄປເວັບໄຊເຮົາເດ ເຮົາກໍສາມາດເຂົ້າໄດ້ສອງວິທີ ຄືຊີ້ເຂົ້າມານີ້ ແລ້ວກໍຄລິກຂວາໂລດ ແລ້ວ visit ໂລດ ຫຼືວ່າສາມາດຕີເຂົ້າໄດ້ເນາະ ໂດຍ localhost ແລ້ວກໍຊື່ເວັບໄຊເຮົາ ມື້ນັ້ນເຮົາຕັ້ງເປັນ test WordPress ເນາະ. Enter ເຂົ້າໄປເບິ່ງ ນະ ມັນຈະອອກໜ້າຕາເປັນນີ້ເນາະ ໂຕທີ່ເຮົາຕິດຕັ້ງໄດ້ສຳເລັດເນາະ. ແລ້ວມື້ນີ້ຂ້າພະເຈົ້າຈະມາແນະນຳຕ່າງໆ ຄ່າຕ່າງໆນີ້ຢູ່ໃນເມນູຂອງແອດມິນເນາະ. ໂຕແອດມິນນີ້ໃຊ້ເພື່ອວ່າອອກແບບໂຕນີ້ນີ້ແຫຼະເນາະ ເຮັດແນວໃດໃຫ້ມັນໂຕນີ້ງາມຕາ ເຮົາຈະໄດ້ມາອອກແບບໃນນີ້ເນາະ ເຮົາຈະໄດ້ມາປັບປຸງຢູ່ນີ້ເນາະ. ຄືແດັຊບອດຈະແມ່ນກະດານເນາະ ກະດານທົ່ວໄປ ມັນຈະສະແດງກ່ຽວກັບຍິນດີຕ້ອນຮັບ WordPress ເນາະ Get Start ເນາະ Customize your website ເຮົາສາມາດຈັດການເວັບໄຊຂອງເຮົາໄດ້ຕາມໃຈຢູ່ນີ້ເນາະ. ໂດຍທີ່ເຮົາສາມາດຈັດການໄດ້ຕາມໃຈ ກໍຄືຕາມໂຄງສ້າງຂອງເທັມເພລດທີ່ມັນກະກຽມມາໃຫ້ນີ້ເນາະ. ວ່າ next step ເດ write your blog post ເນາະ ຖືວ່າ blog post ແມ່ນຫຍັງເນາະ ກໍຄືບົດຄວາມນີ້ແຫຼະເນາະ ບົດຄວາມທີ່ເຂົາເຈົ້າໂພສລົງມາເນາະ ແລ້ວກະ page ເນາະ ກ່ຽວກັບການເບິ່ງໄຊຕ່າງໆເນາະ. ແລ້ວມື້ນີ້ອັນຫຼັກໆແມ່ນຂ້າພະເຈົ້າຈະມາແນະນຳກ່ຽວກັບໂຕນີ້ເນາະ. ຕົວຢ່າງວ່າໂພສເນາະ ໂພສຈະເປັນບົດຄວາມ ບົດຄວາມທີ່ເຮົາຂຽນລົງໄປເນາະ ຖືວ່າ ນີ້ ບົດຄວາມເນາະ. ຕົວຢ່າງຂ້າພະເຈົ້າຈະເຂົ້າໄປເບິ່ງໂພສ ມັນຈະມີ all post all post ໝາຍຄວາມວ່າບົດຄວາມທັງໝົດເນາະ app new category tag ເນາະ. ໃນນີ້ເຮົາຈະມີນີ້ບໍ່ Hello World ເນາະ ເຫັນບໍ່ ບົດຄວາມ Hello World ກໍຄືໂຕນີ້ເນາະ. ຕົວຢ່າງເຮົາລອງໄປ edit ມາເບິ່ງເນາະ ແກ້ໄຂເບິ່ງ edit ເນາະ. ເຮົາຈະມາປ່ຽນຫົວຂໍ້ກໍຄື ສະບາຍດີ WordPress 2016 ເນາະ. ອັນນີ້ຈະແມ່ນເນື້ອຄວາມ ເຮົາຈະມາຮຽນຮູ້ອອກແບບ ນະ ຫຼັງຈາກນັ້ນເຮົາກົດອັບເດດ. ເອົາລະ ເຮົາຈະມາເບິ່ງເວັບໄຊເຮົາເບິ່ງບາດນີ້ເນາະ. ຕົວຢ່າງເຮົາແປງເນື້ອໃນມັນ Enter ຄືນ ແມ່ນບໍ່? ສະບາຍດີ WordPress 2016 ກໍຄືຫົວຂໍ້ຫຼັກຢູ່ນີ້ເນາະ ຂອງໂພສນະ. ຕົວນີ້ຈະເປັນເນື້ອໃນເນາະ ມາຮຽນຮູ້ການອອກແບບເວັບໄຊ WordPress ແລະ ສ້າງເວັບໄຊດ້ວຍຕົວເອງນະ. ວັນທີແປງເນາະ ມີໜຶ່ງຄອມເມັນ. ຕົວນີ້ຖ້າເຮົາເຂົ້າໜ້າຕ່າງຂອງແອດມິນເນາະ ມັນຈະອອກມາໜ້າຕ່າງ ເຮົາສາມາດ edit ໃນເວັບໄຊນີ້ໄດ້ເລີຍເນາະ. ແລ້ວເຮົາກໍສາມາດ add new ໄດ້. ຕົວຢ່າງວ່າຂ້າພະເຈົ້າຈະໄປ add ບົດຄວາມໃໝ່ເນາະ ຕົວຢ່າງວ່າ add new ຫົວຂໍ້ວ່າຈັ່ງໃດ ຕົວຢ່າງ ຮຽນຮູ້ ຕົວຢ່າງເນາະ. ຫຼັງຈາກນັ້ນຂ້າພະເຈົ້າຈະ publish ເນາະ, publish ໝາຍຄວາມວ່າສົ່ງບົດຄວາມນີ້ອອກໄປເນາະ. ຈະໄປເບິ່ງຄ່າວໆພື້ນຖານມັນກ່ອນ. ບາດນີ້ເຮົາມາ refresh ຄືນເບິ່ງ. ນີ້ ບົດຄວາມໃໝ່ຈະຂຶ້ນມາທາງເທິງໂລດບໍ່ ຫັ້ນນະ ເນາະ. ນີ້ ອັນນີ້ບົດຄວາມໃໝ່ເນາະ ຕິກອ່ານໄດ້ເນາະ. ເນາະ ອັນນັ້ນແມ່ນຄວາມໝາຍຂອງໂພສເນາະ. ແລ້ວກະເພີ່ມໄປບົດຄວາມໂພສໃໝ່ເນາະ. ແລ້ວບາດນີ້ຈະມາເບິ່ງ category ນະ, category ນີ້ມັນສາມາດຕາງເປັນເມນູ ຫຼືວ່າຕາງເປັນກຸ່ມ ກຸ່ມຂອງບົດຄວາມນີ້ໄດ້ເນາະ. ຕົວຢ່າງເຂົ້າໄປ category ເບິ່ງເນາະ, category ເຮົາຍັງບໍ່ທັນມີຫຍັງເນາະ, ມັນຈະມີແຕ່ uncategorized ເນາະ. ຕົວນີ້ຈະເປັນ ສົມມຸດວ່າຄືເມື່ອກີ້ເນາະ ທີ່ຂ້າພະເຈົ້າໄດ້ເພີ່ມບົດຄວາມໃໝ່ໄປເນາະ ໂດຍທີ່ວ່າຂ້າພະເຈົ້າຍັງບໍ່ໄດ້ເລືອກ category ມັນຈະຢູ່ໂຕ uncategorized ນີ້ເນາະ. ບາດນີ້ເຮົາຈະມາລອງເພີ່ມ category ໃໝ່ເບິ່ງເນາະ. ຕົວຢ່າງວ່າ category ຕົວນີ້ມັນຂ່າວສານ ຕົວຢ່າງ ຂ່າວສານ ຕົວ slug ນີ້ໃຫ້ຂຽນເປັນພາສາອັງກິດເດີນະ. ຫຼັງຈາກນັ້ນເຮົາກໍເພີ່ມເຂົ້າໄປເນາະ add category ນີ້ ອາດຈະມີ category ຂ່າວສານເນາະ ຂຶ້ນມາເນາະ. ແລ້ວບາດນີ້ເຮົາໄປເບິ່ງບົດໂພສເຮົາເບິ່ງ ເຮົາກໍສາມາດແກ້ໄຂໄດ້ ໂດຍທີ່ວ່າເຮົາສາມາດເລືອກເອົາຢູ່ນີ້ນະ ຕິກເອົາຂ່າວສານ ຕົວນີ້ຕິກອອກ. ຫຼັງຈາກນັ້ນກໍອັບເດດຄືນ. ມັນຈະຕ່າງກັນໄດ້ທັງເມນູເລີຍເນາະ ຕົວນີ້ເນາະ. ເຊບເບິ່ງ ອັບເດດຄືນເອົາເບິ່ງ. ເນາະ ນະ ມັນຈະມີ category ຂຶ້ນມານີ້ເນາະ ກໍຄືຂ່າວສານ. ເຮົາລອງໄປຕິກເບິ່ງຂ່າວສານ ມັນຈະມີຕົວໃດແດ່ນະ. ຄືຂ້າພະເຈົ້າເຂົ້າ home page ເລີຍ ຕົວຢ່າງວ່າເຂົ້າອັນນີ້ ມັນຈະ home page ຕົວນີ້ມັນຈະເລືອກໃຫ້ຈຳພວກ category ຫຼືວ່າພວກອັນບົດຄວາມໃໝ່ນີ້ ມັນໃຫ້ມັນຂຶ້ນມານີ້ອັດຕະໂນມັດເລີຍເນາະ. ຕົວຢ່າງວ່າຂ້າພະເຈົ້າຈະເພີ່ມອີກ category ໜຶ່ງເນາະ. ຕົວຢ່າງວ່າຂ່າວສານແລ້ວແມ່ນຫຍັງ ບົດຮຽນ IT ຕົວຢ່າງວ່າເນາະ ສົມມຸດວ່າເນາະ ເພີ່ມເຂົ້າໄປ. ທຳແນວເບິ່ງໜ້າຕ່າງຂອງ WordPress ເວັບໄຊເບິ່ງ. ສົມມຸດວ່າເອົາບົດຄວາມເຂົ້າໄປເນາະ ຕົວນີ້ຊະ ເຂົ້າໄປບົດຮຽນ IT ເນາະ ຕິກຕົວນີ້ເນາະ. ແລ້ວເຮົາຈະມາອັບເດດຄືນ ເຫັນບໍ່ ມັນຈະຂຶ້ນມາແລ້ວເນາະ ບົດຮຽນ IT ເນາະ. ແລ້ວມາເບິ່ງຕົວຈິງ ບົດຄວາມທີ່ເຮົາເລືອກເນາະ ຂ່າວສານມັນຈະມີຮຽນຮູ້ດ້ວຍຕົນເອງເນາະ ບົດຄວາມ IT ເດ້ ນີ້ ມັນຈະມີສະບາຍດີ WordPress ເນາະ ນັ້ນສາມາດກຳນົດໄດ້ເນາະ. ກໍຄືວ່າ category ນີ້ຈະເປັນໂຕ ເອີ້ນວ່າເປັນກຸ່ມຂອງບົດຄວາມໜຶ່ງເນາະ. ຕົວຢ່າງວ່າ ສົມມຸດວ່າເຮົາຈະເອົາຂ່າວສານເນາະ ມັນສາມາດແຍກໄດ້ ກໍຄືຂ່າວເຮົາຈະມາລົງໃນຂ່າວສານນີ້ໝົດເນາະ. ສົມມຸດບົດຮຽນ IT ເຮົາຈະລົງໃນບົດຮຽນ IT ນີ້ໝົດເນາະ ຖືວ່າຕົວນັ້ນ category ສາມາດເຮັດໄດ້ເນາະ. ແລ້ວຕົວນີ້ແມ່ນ tag ເນາະ ຕົວທີສາມຕໍ່ມາຄື tag. Tag ນີ້ຈະເປັນຕົວຊ່ວຍໃນການຄົ້ນຫາຕ່າງໆ ຄື tag ເນາະ. ສົມມຸດວ່າບົດຄວາມແຕ່ລະບົດຄວາມ ເຮົາມາສ້າງ tag ໃຫ້ມັນອັນດຽວກັນເນາະ ເວລາຄົ້ນຫາຕົວ tag ອັນຕົວນີ້ ມັນຈະໄດ້ບົດຄວາມຕົວນີ້ມາ. ແລະ ຕົວນີ້ຂ້າພະເຈົ້າຈະບໍ່ລົງເລິກເນາະ ແລ້ວຈະມີບົດແນະນຳໃນຕໍ່ໆໄປເນາະ. ເບິ່ງ media ເນາະ media ມັນຈະເປັນລະບົບຕົວຄຸ້ມຄອງກ່ຽວກັບ ເມເດຍຕ່າງໆ ຄືຫຍັງ ເມເດຍກໍມີພາບເນາະ ຮູບພາບ ສຽງ ວິດີໂອເນາະ ມັນຈະຄຸ້ມຄອງໃນນີ້ເນາະ. ຕົວນີ້ເພຈເນາະ ເພຈນີ້ມັນຈະເປັນການຄຸ້ມຄອງຄ້າຍໆຄືກັບແຄດກໍຣີເນາະ ແຕ່ວ່າເພຈນີ້ມັນບໍ່ສາມາດ ກໍຄືວ່າມັນບໍ່ກວມລວມຈຳພວກບົດຄວາມໂພສນີ້ໄດ້ເນາະ. ເພຈນີ້ສະແດງວ່າເຂົານຳໃຊ້ແຕ່ໃຊ້ສະເພາະຄືເພຈທີ່ວ່າໃຊ້ກ່ຽວກັບ ຂຽນກ່ຽວກັບບົດຄວາມຕິດຕໍ່ພົວພັນບໍ ຫຼືວ່າກ່ຽວກັບບໍຕ່າງໆເນາະ. ອັນນີ້ຈະນຳໃຊ້ເພຈນີ້ເນາະ ຕົວຢ່າງວ່າ simple page ນະ ມັນຈະມີເນາະ. ບາດນີ້ຄອມເມັນ ຄອມເມັນຕົວນີ້ມັນຄຸ້ມຄອງກ່ຽວກັບການຄອມເມັນເນາະ. ຕົວຢ່າງວ່າຜູ້ໃດຄອມເມັນຂຶ້ນມາ ມັນຈະຂຶ້ນມານີ້ເລີຍເນາະ ຄອມເມັນບົດຄວາມເຮົາເນາະ ແລ້ວເຮົາກໍສາມາດຕອບກັບໄດ້ ໂດຍການຈັດການຢູ່ໃນນີ້ໄດ້ກໍໄດ້ເນາະ. ນີ້ appearance ເນາະ appearance ນີ້ຈະເປັນການຄຸ້ມຄອງການຕັ້ງຄ່າຕ່າງໆຂອງເວັບໄຊນີ້ນະ. ຕົວຢ່າງມັນຈະມີທີມເນາະ ທີມນີ້ກໍຄືຮູບແບບເວັບໄຊທີ່ວ່າ ມັນຈະມີຢູ່ໃນສາມຮູບແບບເນາະ. ຕົວຢ່າງເວັບໄຊເຮົາຮູບແບບນີ້ນະ ເຮົາກໍສາມາດເລືອກເອົາຮູບແບບອື່ນໄດ້ ແລະ ນອກຈາກນັ້ນຍັງມີຫຼາຍໆທີມ ກໍຄືເຮົາສາມາດ add new ໄດ້ ແລ້ວກໍເຮົາກໍສາມາດອັບໂຫຼດມາໄດ້ເນາະ. ຄືສາມທີມນີ້ມັນ WordPress ໄດ້ຕິດຕັ້ງມາໃນຕົວເລີຍເນາະ. ຕົວຢ່າງວ່າຂ້າພະເຈົ້າຈະລອງໃຊ້ທີມຕົວນີ້ເບິ່ງ ຕົວນີ້ເນາະ ເພາະວ່າຕົວນີ້ນຳໃຊ້ຢູ່ປັດຈຸບັນ. ອັນນີ້ມັນທີມເນາະ ເຮົາໄປ refresh ຄືນເບິ່ງ ເຫັນບໍ່ ໜ້າຕາຈະປ່ຽນໄປແລ້ວເນາະ. ນະ ຢ່າງມານຳໃຊ້ຕົວນີ້ເບິ່ງ activate ເນາະ. ບັດນີ້ເຮົາມາລອງ ເຫັນບໍ່ ແລ້ວແຕ່ເຮົາປັບແຕ່ງ ກໍຄືໝູນໃສ່ທີມນີ້ໃຫ້ມັນແຍກອອກສະເພາະຂອງໃຜມັນເນາະ ໂດຍທີ່ເຮົາສາມາດປັບຕັ້ງຄ່າໄດ້ເນາະ. ຕໍ່ໄປ Customize Customize ນີ້ຈະເປັນການປັບຕັ້ງຄ່າຕ່າງໆຂອງເວັບໄຊນີ້ ກໍຄືເຮົາສາມາດປັບແຕ່ງໄດ້ຕົວເອງນະ. ມັນຈະມີ size ໂລໂກ້ມານະ size title ຕົວຢ່າງວ່າ ອັນນີ້ມັນເຮົາຕັ້ງມາຕອນເຮົາອອກແບບຄັ້ງແລກເລີຍ ແລ້ວບັດນີ້ເຮົາຈະຂຽນຕົວນີ້ເດ້ ເຮົາສາມາດປ່ຽນໄດ້ ສຶກສາ ຮຽນ ໂດຍຕົນເອງ ຊັ້ນນະເນາະ. ແຕ່ມັນຈະປັບປ່ຽນອັນນີ້ໂລດ ໃຫ້ເຮົາເຫັນກັບຕາເລີຍ. ຈາກ test WordPress ເດ້ ຊັ້ນນະ ກໍໄດ້ນະ. ຫຼັງຈາກທີ່ເຮົາປັບແລ້ວກໍ save ກັບຄືນເນາະ. Color Color ແມ່ນການປັບແຕ່ງເນາະ. Head Sidebar Text Color ນີ້ຈະເປັນສີ ຕົວຢ່າງວ່າເຮົາປ່ຽນສີອື່ນເບິ່ງເນາະ ເຫັນບໍ່? ຕົວນີ້ຈະເປັນ sidebar ຂອງມັນເນາະ. ເຮົາສາມາດປັບແຕ່ງໄດ້. ໃນຂັ້ນຕອນຕໍ່ໄປ ຂ້າພະເຈົ້າຈະແນະນຳວ່າ ເຮົາສາມາດປັບປ່ຽນນັ້ນໄດ້ແນວໃດແດ່ນະ. ຕົວຢ່າງວ່າຂ້າພະເຈົ້າຈະປັບແຕ່ງເອົາສີນີ້ເບິ່ງເນາະ save ເນາະ default ຮູບແບບມັນເນາະ ແບບທີມພື້ນຫຼັງເນາະ. ຕົວຢ່າງຂ້າພະເຈົ້າປັບ default ເນາະ ສີເດ້ ເອົາສີນີ້ຊະ save. ຕົວນີ້ Header and Sidebar Background ໝາຍຄວາມວ່າສີພື້ນຂອງຕົວນີ້ນະ ຕົວນີ້ເອີ້ນວ່າ sidebar ເນາະ. ດຽວຂ້າພະເຈົ້າຈະປ່ຽນເປັນສີອື່ນນະ. ໂອເຄ ຖ້າວ່າຕ້ອງການ ໂອເຄ ກໍ save ນະ ກໍໄດ້ນະ. ກັບຄືນ Background Image Background Image ນີ້ມັນຈະແມ່ນເປັນຮູບພື້ນຫຼັງນີ້ເນາະ. ເຮົາຕ້ອງການຕົບແຕ່ງ ຫຼື ປັບແຕ່ງເພື່ອພາບພື້ນຫຼັງກໍໄດ້ ໂດຍທີ່ເຮົາສາມາດ select ຂຶ້ນມາໄດ້. ຕົວຢ່າງວ່າ ຂ້າພະເຈົ້າຈະເລືອກເອົາຕົວນີ້ເນາະ ທີ່ເປັນຮູບພື້ນຫຼັງ ຈຸດນະ ເຫັນບໍ່? ຕ້ອງການກໍ save ບໍ່ຕ້ອງການກໍຢ່ານະ. ນີ້ຂ້າພະເຈົ້າບໍ່ save ເດີ. ດຽວປັບຄືນກ່ອນ remove ເນາະ. ເມນູ ຕົວ ແລ້ວເມນູນີ້ຂ້າພະເຈົ້າຈະໄປແນະນຳເພີ່ມເນາະ, ຕົວຢ່າງວ່າສາມາດປັບແຕ່ງເມນູໄດ້ຢູ່ ເຮດເດີບໍ ຫຼືວ່າເມນູໂຊຊຽວມີເດຍເນາະ, ຢ່າງຕົວຢ່າງອາດຈະເຫັນໂລໂກ້ເຟສບຸກບໍ ອີ່ຫຍັງຕ່າງໆເນາະ, ຂ້າພະເຈົ້າຈະໄປແນະນຳຕາມພາຍຫຼັງເລີຍ. ໄວເກັດ ໄວເກັດນີ້ຈະແມ່ນເປັນການເພີ່ມລຶບຕົວຈຳພວກນີ້ເນາະ, ໄວເກັດເອເຣຍເນາະ, ເສີດຈະແມ່ນຕົວນີ້ນີ້ແຫຼະເນາະ, ຣີເຊັນໂພສຈະແມ່ນຕົວນີ້. ຕົວນີ້ເຮົາສາມາດປັບປ່ຽນໄດ້ເນາະ, ແຕ່ວ່າຣີເຊັນໂພສນີ້ເຮົາຕ້ອງການເອົາຮູບທັງຂ້າງນີ້ ແລ້ວກໍເນື້ອໃນຂໍ້ຄວາມນີ້ກໍໄດ້ນະ, ແອັກທີບເນາະ, ແຕ່ເຮົາບໍ່ຕ້ອງການກໍຣີມູຟເອົານະ. ແຄດກໍຣີເດ້ ຣີມູຟເອົານະ, ເມຕາບໍ່ຕ້ອງການກໍຣີມູຟເອົານະ, ຍັງເຫຼືອແຕ່ສອງຢ່າງເນາະ. ສະຕາຕິກຟຣອນເພຈເນາະ, ຕົວນີ້ແມ່ນດິສເພ ແມ່ນດິສເພ ລາດທິດ ຍົວໂພສ ກໍຄືວ່າບົດຄວາມທີ່ເຮົາໂພສໃໝ່ໆ ມັນຈະຂຶ້ນມາຢູ່ໃນໜ້າແລກນີ້ເລີຍເນາະ, ຢູ່ໃນໜ້າແລກນີ້ເລີຍນະ. ແລ້ວບັດນີ້ ສະຕາຕິກເພຈເດ້ ຄວາມໝາຍວ່າເຮົາສາມາດເລືອກໄດ້ແບບວ່າຕາຍຕົວເນາະ ຕົວນີ້ເນາະ, ເຮົາຈະເລືອກເອົາໜ້າໃດຂຶ້ນກ່ອນກໍໄດ້ ຕົວນີ້ເນາະ. ຈາກນັ້ນເຮົາກໍລອງເຊບ ມາລອງເບິ່ງຄືນເນາະ. ຕົວທີ່ເຮົາປັບແຕ່ງນະ ເຂົາລຶບອອກເນາະ. ກັບຄືນ ມາປິດເນາະ. ອັນນັ້ນເປັນຄັສຕອມໄມເນາະ. ບັດນີ້ໄວເກັດ ໄວເກັດກໍຄືກັນ ເມື່ອກີ້ຂ້າພະເຈົ້າໄດ້ແນະນຳເນາະ, ເມນູ ເຮດເດີ ແບັກກຣາວເນາະ, ແບັກກຣາວຈະເປັນສີພື້ນ. ແລ້ວຢ່າງ ອັນນີ້ເຂົາຈະມາແນະນຳເພີ່ມ ເອດິດເນາະ, ເອດິດນີ້ຈະເປັນໂຕປັບແຕ່ງ ຫຼືວ່າປັບປ່ຽນໄດ້ໂຄດເນາະ, ຖືວ່າຜູ້ໃດທີ່ມີຄວາມສາມາດ ກໍສາມາດປັບແຕ່ງໄດ້ຕາມເພຈຕ່າງໆ ປະມານນີ້ເນາະ, ຕົວຢ່າງວ່າ ທີມຟູດເຕີຕ່າງໆເນາະ. ແລ້ວຕົວນີ້ມັນຈະແມ່ນເປັນພາສາ PHP ເນາະ ແລ້ວກໍ CSS ເນາະ, ໄປຄຽງຄູ່ກັນເນາະ. ແຕ່ນັ້ນ ເອເພີເຣນເນາະ. ບັດນີ້ມັນຈະມາຮູ້ປລັກອິນ ປລັກອິນນີ້ແມ່ນຈະເປັນຕົວຊ່ວຍຕ່າງໆນະ, ຕົວເສີມ ຕົວປັບແຕ່ງຕ່າງໆເນາະ. ຕົວຢ່າງວ່າຄືແບບນີ້ເນາະ, ຂ້າພະເຈົ້າສາມາດນຳປລັກອິນເຂົ້າມາໄດ້ເນາະ. ຕົວຢ່າງວ່າ ຣີເຊັນໂພສນີ້ເນາະ, ເຮົາສາມາດປັບແຕ່ງ ຄືຂ້າພະເຈົ້າໄດ້ເວົ້າເມື່ອກີ້ ຄືເອົາຮູບຂຶ້ນທາງຂ້າງນີ້ ແລ້ວກໍຂໍ້ຄວາມນີ້ ເຮົາສາມາດປັບແຕ່ງໂດຍທີ່ວ່ານຳໃຊ້ປລັກອິນນີ້ເນາະ. ປັດຈຸບັນນີ້ຂ້າພະເຈົ້ານຳໃຊ້ອິນເຕີເນັດຢູ່ເນາະ, ຂ້າພະເຈົ້າຈະມາແອັດເພີ່ມເນາະ, ທົດລອງເບິ່ງ ເປັນຫຍັງ ເສີດໄປ ຣີເຊັນ ຣີເຊັນ ມັກແບບໃດ ມັກສະໄລກໍເລືອກເອົາເນາະ. ສຳຄັນແມ່ນຖືກຮູບແບບນີ້ເນາະ. ມັນຈະມີປລັກອິນຫຼາຍຢ່າງຢູ່ໃນນີ້ເນາະ ເພື່ອໃຫ້ເຮົາເລືອກແລ້ວກໍຄົ້ນຫາ. ຢ່າງຂ້າພະເຈົ້າຈະເລືອກຣີເຊັນ ແນ່ ຕົວຢ່າງ ຂ້າພະເຈົ້າຈະອິນສະຕໍຕົວນີ້ເນາະ. ລໍຖ້ານະ. ຫຼັງຈາກອິນສະຕໍແລ້ວ ແລ້ວກໍແອັກທີບແລ້ວ. ແຕ່ວ່າເຮົາໄດ້ປລັກອິນ ຣີເຊັນໂພສນະ ໄວເກັດ ເອັກສະເຕັນເນາະ. ແລ້ວບັດນີ້ເຮັດແນວໃດເຮົາຊິໄປປ່ຽນ ປັບປ່ຽນຕົວນີ້ໄດ້ເນາະ? ກໍຄືຂ້າພະເຈົ້າໄດ້ແນະນຳໄປກ່ອນ ກໍຄືຄັສຕອມໄມ ຫຼືວ່າໄວເກັດນີ້ເນາະ. ຂ້າພະເຈົ້າຈະໄປເຂົ້າໄວເກັດໃຫ້ເບິ່ງເລີຍເນາະ. ຕິກເຂົ້າໄປເນາະ. ແມ່ນຫຍັງເຮົາຈະໄປປ່ຽນຣີເຊັນໂພສເນາະ. ເຮົາເບິ່ງ ເຮົາກໍດີລີດມັນຖິ້ມເນາະ. ເມື່ອກີ້ເຮົາຫາກໍຕິດຕັ້ງແມ່ນຫຍັງ ນີ້ ຣີເຊັນໂພສ ມັນຈະເຂົ້າມານີ້ໂລດ. ຍໍມາໃສ່ເນາະ ນີ້ນະ ຫຼືວ່າມັນຈະ ເຮົາສາມາດປັບແຕ່ງໄດ້ ປັບປ່ຽນກໍໄດ້ນີ້. ບົດຄວາມໃໝ່ ສົມມຸດວ່າ ໃໝ່ເນາະ ເຮົາປ່ຽນແຕ່ນັ້ນຢ່າເນາະ. ເຮົາສາມາດປັບແຕ່ງໄດ້ກໍຄື ຈະເອົາຈຳນວນເທົ່າໃດເນາະ ຈະເອົາໂພສ ເພຈເນາະ ມີເດຍເນາະ ທີ່ວ່າມັນຂຶ້ນບົດຄວາມໃໝ່ນະ ຂະໜາດເນາະ ແລ້ວໄປເບື້ອງຊ້າຍເບື້ອງຂວານີ້. ຕົວນີ້ແມ່ນຮູບຢູ່ທາງໜ້ານີ້ແຫຼະນະ. ຕົວຢ່າງຂ້າພະເຈົ້າຈະປັບເບື້ອງຊ້າຍນະ. ລິມິດເດ້ ຄວາມໝາຍລິມິດແຄດກໍຣີນີ້ ແມ່ນເຮົາສາມາດເລືອກສະເພາະແຄດກໍຣີໃດ ຫຼືວ່າເຮົາຈະເລືອກເອົາໝົດ. ມັນ ສົມມຸດເຮົາບໍ່ຕິກອັນນີ້ ມັນຈະເລືອກເອົາໝົດເລີຍເນາະ. ດິສເພເດດເນາະ ຄືຣີດມໍນີ້ ອ່ານໄປ ອ່ານຕໍ່ເນາະ ເຮົາກໍປັບແຕ່ງໄປ ແລ້ວກໍເຊບ. ຫຼັງຈາກເຊບແລ້ວ ເຮົາໄປເບິ່ງຕົວຈິງ ເຫັນບໍ່? ມັນຈະປັບປ່ຽນໄປແລ້ວເນາະ. ບົດຄວາມໃໝ່ ເຫັນບໍ່ເນາະ? ເນາະ ຕິກເອົາໝົດເນາະ ແລ້ວກໍເຊບ. ເອົາມັນອອກມາແຕ່ຕົວດຽວເນາະ. ນະ ສົມມຸດວ່າມີຮູບເດ້ ກະຮູບຈະຂຶ້ນມານີ້ເນາະ. ຕອນນັ້ນກໍຈະໄປ ຂ້າພະເຈົ້າຈະໄປແນະນຳຕໍ່ໃນບົດໜ້າເນາະ. ໂອເຄ ຖືວ່າປລັກອິນນີ້ຈະເປັນກົກ ຫຼືວ່າເປັນເຫຼົ່າຂອງເວັບໄຊນີ້ແຫຼະເນາະ. ຖ້າເຮົາຢາກປັບແຕ່ງອັນໃດທີ່ມັນໃຫ້ມັນສວຍງາມ ໃຫ້ມັນງາມຕາ ແລ້ວແມ່ນເຮົາມານຳໃຊ້ໂຕປລັກອິນນີ້ເນາະ. ອັນນີ້ຢູເຊີ ຢູເຊີນີ້ຈະແມ່ນຢູເຊີທີ່ວ່າໃຊ້ຄຸ້ມຄອງເນາະ ລະບົບ ແລ້ວກໍຢູເຊີຜູ້ທີ່ວ່າສະໝັກເຂົ້າມາເນາະ. ຕົວຢ່າງວ່າຢູເຊີນີ້ໃຊ້ເພື່ອຫຍັງ? ຕົວຢ່າງວ່າບົດຄວາມທີ່ສຳຄັນເນາະ ບົດໂພສທີ່ເຮົາສຳຄັນ ເຮົາບໍ່ຢາກໂຊຂຶ້ນມາເນາະ ມີແຕ່ໃຫ້ຢູເຊີສາມາດເບິ່ງໄດ້ ແລ້ວກໍເຂົາຈະສາມາດສ້າງຂຶ້ນມາໄດ້ເນາະ. ບາດນີ້ທູນ ທູນເປັນເຄື່ອງມືໃຊ້ເພື່ອອິມພອດ ຫຼືເອັກສະພອດຂໍ້ມູນຂອງເວັບໄຊນີ້ເນາະ. ຕົວຢ່າງເຮົາຈະເກັບຂໍ້ມູນນີ້ໄວ້ ເຮົາກໍສາມາດອິມພອດ ເອັກສະພອດໄວ້ໝົດເນາະ. ໄປ ນີ້ເຊັດທິງ ເຊັດທິງນີ້ແມ່ນການຕັ້ງຄ່າຕ່າງໆເນາະ. ນີ້ຄືເຮົາປັບແຕ່ງຢູ່ ຄັສຕອມໄມມາ ຕົວນີ້ເຮົາສາມາດປັບປ່ຽນໄດ້ເນາະ. ອັນນີ້ຈະເປັນຖານທີ່ຢູ່ເນາະ ຂອງໂລຄໍໂຮສເຮົາເນາະ ອີເມວເນາະ ທາມໂຊນນະ ພາສາ ປັດຈຸບັນນີ້ລາວຍັງບໍ່ມີເນາະ ທີມແພດເນາະ ອັນນີ້ເນາະ. ພາສາໄທມີເນາະ ຫວຽດມີເນາະ ລາວຍັງບໍ່ມີເນາະ ກະນຳໃຊ້ພາສາອັງກິດໄປກ່ອນເນາະ. ໄຣທິງ ໄຣທິງຈະເປັນການອ່ານເນາະ ການຂຽນອອກເນາະ. ຕົວຢ່າງວ່າ ດີຟອລໂພສເນາະ ສາມາດເລືອກໄດ້ ຕົວຢ່າງວ່າ ຄວາມໝາຍວ່າຂຶ້ນດີຟອລເນາະ ຕົວຢ່າງວ່າຂ່າວສານເນາະ ເຮົາສາມາດ ຫຼືວ່າຕົວໃດທີ່ວ່າມັນຈະເປັນດີຟອລແລ້ວເນາະ ກໍປັບເລີຍ ແລ້ວກໍເຊບເນາະ. ຣີດດິງ ຣີດດິງຈະເປັນການອ່ານຄ່າເນາະ ກໍຄືສາມາດປັບຢູ່ໃນຄັສຕອມໄມ ແລ້ວກໍສາມາດປັບຢູ່ນີ້ໄດ້ເນາະ. ແລ້ວບາດນີ້ ຄືຕົວນີ້ເນາະ ເຮົາຕ້ອງການໂຊບົດຄວາມຈັກບົດຄວາມເນາະ 10 ບົດຄວາມເນາະ 10 ຟູນເທັກເນາະ ກໍເຊບເຈນ. ຕົວນີ້ຈະເປັນການຕັ້ງຄ່າລະບົບການສົນທະນາລະຫວ່າງເວັບໄຊ ບໍ່ແມ່ນລະຫວ່າງເຮົາກັບຢູເຊີເນາະ. ເມເດຍນະ ປັບຕັ້ງຄ່າຮູບຕ່າງໆເນາະ. ຕົວນີ້ເຮົາຈະໄປຄ່ອຍລົງເລິກມັນແຕ່ລະອັນເນາະ. ເຈົ້າ ຖືວ່າການແນະນຳການອອກແບບເວັບໄຊໂດຍເວີດເພດ ບົດທີ 2 ກໍມານີ້ໄດ້ສິ້ນສຸດລົງເນາະ ແລ້ວກໍພົບກັນໃນວິດີໂອໜ້າເນາະ. ຂໍຂອບໃຈ.